ທາຍ ສະບາຍດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃກ້ຢູ່ໄກ ຢູ່ໃສຢູ່ໃສກະຍິນດີຕ້ອນຮັບ ເຂົ້າມາທາງຊ່ອງຢູທູບຂອງລຸງໃຫຍ່. ມື້ນີ້ແປກຫູແປກຕາພີ່ນ້ອງ ຕາຍແລ້ວປ້າໃຫຍ່ ມາກ່ຽວເຂົ້າລະວານ ຫຼືວ່າລົງແຂກເນາະ ກ່ຽວເຂົ້າລະວານນານ້ອງມື້ນີ້. ແປກຫູແປກຕາມາທາງນີ້ ປ້າ ລຸງໃຫຍ່ກໍບໍ່ໄດ້ມາຫຼາຍປີຢູ່ວ່າຊັ້ນຊະເນາະ ຕັ້ງແຕ່ຊິໄດ້ ບໍ່ໄດ້ມາແຕ່ດົນນີ້ເດ້ພີ່ນ້ອງເອີຍ ທາງນີ້ ຫາກະຊິມາມື້ນີ້ແຫຼະ ມາກ່ຽວເຂົ້າລະວານ ຫຼືວ່າມາລົງແຂກພີ່ນ້ອງ. ໄປ ກະຈອດລົດມ້ຽນພຸ້ນ ຖຽງພຸ້ນ ພຸ້ນ ຈອດລົດມ້ຽນຖຽງຢູ່ໄກ ຍ່າງໄປບາດນີ້ ຍ່າງຂ້າມຫ້ວຍ ມີຫ້ວຍ ເພາະວ່າມັນໄປຍາກ. ໂອ້ຍ ໂອ້ຍ ມັນ ທາງໄປມັນລຳບາກ ມັນເປື້ອນພີ່ນ້ອງເອີຍ. ເຮົາກະໜຶ່ງມາກະບໍ່ຈັກທາງລົດແຫຼະ ບໍ່ໄດ້ມາເຫິງເດ້ເນາະ. ໄປໃສ ໃຫ້ປ້າໃຫຍ່ຖືຖົງຜັກຍ່າງຖ້າ ໃຫຍ່ເອົາລົດໄປຝາກໄວ້ ໄປກ່ຽວເຂົ້າລະວານ ຫຼືວ່າເວົ້າອີກທາງປະເທດເພື່ອນບ້ານເພິ່ນກໍຄືວ່າລົງແຂກ ລົງແຂກແມ່ນຫຍັງແຫຼະ ແບບທຳນອງນີ້ແຫຼະພີ່ນ້ອງເອີຍ ຄັນຈຳບໍ່ຜິດເນາະ. ໄປເບິ່ງປະເພນີຮີດຄອງທາງບ້ານເຮົາ ມັນຊິ ແຕ່ວ່າອັນນີ້ກະທາງເຮົາກໍບໍ່ໄດ້ໄປຫຼາຍປີແຫຼະ ມີປີນີ້ເນາະ ມັນຊິຄືເກົ່າຢູ່ບໍ່ ທາງອັນຊາວລາວເຮົານີ້ ແບບວ່າເພິ່ນກະ ມັນຈຳເປັນເນາະ ມັນຈຳເປັນແບບວ່າຄອບຄົວເຮັດບໍ່ໄດ້ ຄືຄອບຄົວນ້ອງເພິ່ນນີ້ເຮັດບໍ່ໄດ້. ອ່ານຢູ່ພຸ້ນ ປ້າ ທາງລົດເຂົາຄືໄປພຸ້ນເດີພຸ້ນ ພຸ້ນນະ ລົດເຂົາຂີ່ກາຍລົງພຸ້ນ ໃຜຊະນະ ເອົາ ມັນເປັນຫຍັງນະ? ປ້າໃຫຍ່ເພິ່ນກໍຢູ່ໃສ? ໃຜ? ມັນເປັນແນວໃດ? ເບິ່ງກ່ອນ ເປັນໃດ? ເປັນແນວໃດແລ້ວ? ປານນັ້ນວ່າຈະເອົາລົດມາຕິ ເຮີ້ຍ ອັນນີ້ ເບິ່ງກ່ອນ ເບິ່ງກ່ອນ ໂອ້ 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 ຕາຍ ເຮີ້ຍ ປ້າໃຫຍ່ຄືວ່າມາຖ້າຢູ່ນີ້ ໂອ້ຍ ທາງໄໝ? ເອີຍ ເບິ່ງທາງພີ່ນ້ອງ ປາດເຕີ ຜູ້ ທາງລົດ ຫຼາຍປີແລ້ວເດ້ນີ້ ບໍ່ໄດ້ມານີ້ພີ່ນ້ອງເອີຍ. ໄປ ມາ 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 ຂຶ້ນມາພີ້. ໄດ້ບໍ່? ສະພາບທາງ ໄປລອງເບິ່ງພີ່ນ້ອງເອີຍ ຈັກເພິ່ນໂຄ້ງໄປທາງໃດຈັກເນາະ ແຕ່ວ່າເຮົາບໍ່ຈັກທາງໂຄ້ງ ໄປກຸບກ່ອນ ກໍມາຕາມທາງໃຫຍ່ນີ້ ເພິ່ນວ່າພຸ້ນ ນ້ຳ ໄປ ມາ ຕາມຫຼັງມາ ໄປ ລັດໄປທີ່ທຸເດດ ທາງໄປບໍ່ໄດ້ ປານນັ້ນວ່າຊິເອົາລົດມາຕິ ເອົາທາງລົດມາ ບໍ່ມາ ບໍ່ໄດ້ມາຫຼາຍປີເດ້ ແລ້ວບໍ່ຈັກທາງໄປບາດນີ້. ນາເພິ່ນກໍຢູ່ໄກຢູ່ພີ່ນ້ອງເອີຍເນາະ ເລີຍປະລົດໄວ້ ເຮົາກໍລັດໄປເລີຍບາດນີ້ ໄປ ລັດໄປລອງເບິ່ງ ພຸ້ນແຫຼະ ໝົ້ງງົວພຸ້ນແຫຼະ ມາ. ແລ້ວບໍ່ແລ້ວພີ່ນ້ອງເອີຍ ທາງນີ້ກໍໄດ້ເດ້ເນາະ ເຂົ້າກໍຍັງຢູ່ເນາະ ຍັງເຈົ້າໜຶ່ງ. ແລ້ວບໍ່ໄດ້ມາແຕ່ດົນນີ້ ເພິ່ນເນາະຢູ່. ມາກໍມາຕາມທາງນີ້ແຫຼະ ມາຈັກທາງມາກໍມາທາງໂລດ ລົງພຸ້ນ. ເປັນຫຍັງ? ໂອ້ ເຂົ້າລາວເປັນຫຍັງກັນນີ້? ເຂົ້າຖືກພ້າ. ອ້າວ ປະກ້ອຍຄັກແທ້ນີ້. ຕາຍ ເບິ່ງນີ້ ມັນອັນນັ້ນໄດ້ ດົກຮາກບໍ່ໄດ້. ເອີ ປວກກິນຮາກໄດ້. ກ່ຽວເຂົ້າລະວານພີ່ນ້ອງເອີຍ ໄປລົງແຂກ ລົງແຂກຫັ້ນແຫຼະ ມາເກັບ. ຍັງອັນຮີດຄອງປະເພນີທາງລາວເຮົາ ມັນຍັງຊິອັນນັ້ນຢູ່ບໍ່? ໄປເບິ່ງກ່ອນ ມັນຊິມີຄົນມາບໍ່ມື້ນີ້? ໄປເບິ່ງບັນຍາກາດທາງອື່ນນຳ. ຖືວ່າເຮົາມານີ້ກໍມາໄກແຕ່ລະນີ້ ນາຫວ່ານເຂົ້າແລ້ວເລີຍ. ຫາກຂຶ້ນມາທາງນີ້ ເຂົາເວົ້າວ່ານາໂຄກເດ້ທາງນີ້. ໄກບ້ານເລີຍ ນາໂຄກ. ກໍມັນຢູ່ທາງໂນ້ນທາງໂຄກ. ມີອີກຫ້ວຍໜຶ່ງເດ້ຕົວໜ້ານີ້ ມາຈົນວ່າບໍ່ຈັກທາງມາພຸ້ນແຫຼະ. ຄິດວ່າທາງນີ້ມາໄດ້ ຍ່າງກໍຍັງຍ່າງບໍ່ໄດ້ຫັ້ນນະ. ໂອ້ຍ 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 ຕື່ນແລ້ວ ຈະມາແຕ່ຊິໃດນະ. ຖ້າເພິ່ນຈ້າງ ອັນວ່າທາງລັດທີ່ເຮົາໄປນີ້ໄດ້ຈັກ ເອີ ເຂົາຍ່າງມານີ້ເນາະ ເຮົາກໍໜ້າຊິເອົາລົດມາໄວ້ໂບ່ງແຖວນີ້ເນາະ. ເຮົາກໍບໍ່ໄດ້ຈັກ ລົດຖຽງເອົາໄວ້ຖຽງຫັ້ນນະ. ເມື່ອບໍ່ ສຽງ ຄືສຽງຕາລຸງເພິ່ນເດ້. ສຽງຕາລຸງຍົກ. ໄປນີ້ບໍ່? ຕາມທາງນີ້ແຫຼະ. ທາງນີ້ບໍ່ເທື່ອເດ້ນີ້. ຊິເຄີຍມາ ແຕ່ຂ້ອຍຍັງບໍ່ເຄີຍມາ. ນາພໍ່ນາແມ່ແທ້ ທາງນີ້ຍັງບໍ່ເຄີຍມາເດ້. ເພິ່ນຕັດທາງໃໝ່. ໄປທາງດົງຊະບໍ່? ໄປທາງໃດ? ລົງໃສ? ເອົາແລ້ວ ທາງແຫຼະ ໄປ ລົງເບິ່ງທາງນີ້ແຫຼະນີ້ ຕົວໜ້າເຈົ້ານີ້. ເອີ ມັນແມ່ນທາງບໍ່? ເອົ້າ ບໍ່ແມ່ນ ໄປໃສ? ມັນຄືເປດນີ້ ມັນຄືນ້ຳຫຼາຍແທ້. ຂ້າມໃສ? ຂ້າມນ້ຳນີ້ບໍ່? ເລິກບໍ່ຈັກນີ້? ໂອ້ຍ ນ້ຳຫ້ວຍມັນຫຼາຍແທ້ເນາະ ເລິກຈັກນີ້. ມັນບໍ່ເລິກໃສ່ ໄປ ເອົາໄປ ເລາະໄປ ຫາໝ່ອງຕື່ນກ່ອນ. ເລາະນີ້ກໍເບິດມື້ແລ້ວບັດນີ້. ເດ້ ຕື່ນຢູ່ພີ້. ຕື່ນໃສ? ນີ້ແຫຼະ. ເລາະໄປໃສ ບໍ່ໄດ້ມີທາງຂຶ້ນເດ້. ໂອ້ ທາງ ເບິ່ງໃນທາງເດີມນະ. ວ່າຮອດເດ້. ໂອ້ຍ ເນົ່ານະ ທາງເດີມເດ້ນີ້ ທາງແຕ່ພໍ່ແຕ່ແມ່ ແຕ່ກີ້ໜ້າດິນຢູ່ເທິງພຸ້ນແຫຼະ ໜ້າດິນນະ. ບັດນີ້ທ່ຽວໄປທ່ຽວມາ ແລ້ວກໍໂກນເຂົ້າ ໂກນເຂົ້າ ແປງເຂົ້າ ສຳລອງອັນທາງໃຕ້ດິນ. ອັນນີ້ຮ້ອງທາງໃຕ້ດິນເດ້ນີ້ນະ ເຮັດດ້ວຍສີມືມະນຸດ ແບບບໍ່ໄດ້ຕັ້ງໃຈນະ ແບບວ່າທ່ຽວແລ້ວກະມັນໂກນ ແລ້ວກະສອບໆໆ ແລ້ວກະທ່ຽວໄປ ແຕ່ພໍ່ແຕ່ແມ່ເຮົາບໍ່ໄດ້ແປງ ບໍ່ໄດ້ຖົມ ບໍ່ໄດ້ຫຍັງ ແລ້ວກະໂກນລົງ ໂກນລົງບາດນີ້ ກະເປັນສະພາບແບບນີ້ເລີຍ. ພາພີ່ນ້ອງ FC ມາທ່ຽວ ແປກຫູແປກຕາໄປແດ່ບັດນີ້. ກ່ຽວເຂົ້າລະວານ ກ່ຽວເຂົ້າຮັບຈ້າງ ບໍ່ແມ່ນ ກ່ຽວເຂົ້າຫາກັນນະນະ ລວມຈິດລວມໃຈກັນ ຫາພີ່ນ້ອງແບບບໍ່ໄດ້ຈ້າງ ບໍ່ໄດ້ຫຍັງດອກ ຫາກັນລົງແຂກກັນ ທາງລາວເຮົາຮ້ອງວ່າລະວານ. ຂ້າເປັດຂ້າໄກ່ໃຫ້ກັນກິນສ່ຳນັ້ນແຫຼະ. ມາຮອດແລ້ວໝ່ອງນາເຖົ້າພໍ່ຂອງລຸງໃຫຍ່. ໂອ້ຍ ຈັ່ງຫຼາຍດີ ໂອ້ ແຕ່ຕົ້ນໄມ້ພຸ້ນເນາະ. ອັນນັ້ນກະຖຽງ ຖຽງເຖົ້າພໍ່ ຍັງຫຼາຍດີນີ້ ຜູ້ ຫຼາຍ ປ້າ ຜູ້ ແມ່ນເບິດເດ້ພີ່ນ້ອງ ຜູ້ ຜູ້ ຈົນຮອດຖຽງນັ້ນພຸ້ນແລ້ວ ຜູ້ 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 ປ້າດ ແລ້ວຢູ່ບໍ່ນີ້? ເຂົ້າກະກ້ອຍເບິດແລ້ວຜູ້. ຕາເທີ ຊິບຫາຍ ຊິບຫາຍເລີຍບາດ ແມ່ນເບິດທີ່ ຜູ້ ຢູ່ຖຽງພຸ້ນກຳລັງກ່ຽວ. ໂອ້ ສຸດ ໂອ້ ຢູ່ຖຽງໂຕນະ ກໍແຕ່ຖຽງໂຕນັ້ນ ເອົາທີ່ ນ້ຳນະເນາະ ສຸດເລີຍ ແລ້ວກໍພາກທາງມາພີ້ອີກ. ອັນນີ້ແຫຼະຊິມາກ່ຽວນີ້ແຫຼະ ມື້ນີ້ນະ ນີ້ກໍບໍ່ແຫ້ງເລີຍເນາະ. ໂອ້ຍ ນ້ຳນີ້ກໍວ່າຫຼາຍແລ້ວຕິ. ຕາຍ ເຂົ້ານີ້ລຳດັບ ແຕ່ປົກກະຕິເພິ່ນເຮັດກະ 100 ກວ່າສອບພຸ້ນແຫຼະ 100 ກວ່າສອບ. ບັດນີ້ເພິ່ນກ່ຽວໜ້ອຍດຽວໜຶ່ງ ບັດນີ້ຜົວເພິ່ນຕົກຖຽງ ນີ້ຖຽງນີ້ແຫຼະນີ້. ໄປເບິ່ງໝ່ອງເກີດເຫດເພິ່ນກ່ອນ. ຕົກຖຽງເຮັດຫຍັງບໍ່ໄດ້ເລີຍນີ້. ໂອ້ ໄປໃສນີ້? ໂອ້ ໂອ້ ຍັງຫຼາຍຢູ່ດີ. ໂອ້ຍ ປັ່ນເຂົ້າໄດ້ໜ້ອຍດຽວ ໄດ້ 30 ສອບໜຶ່ງເນາະ. ວ່າຖຽງອັນນີ້ບໍ່ ຝົນຕົກນະ ມັນຊິແມ່ນນັ້ນແຫຼ້ວ. ຖຽງບໍ່ເຮັດຄັນດອກຄັນໄດອັນນີ້. ເອີ ບໍ່ມີຄົນຢູ່ອະ ບໍ່ມີຄົນຢູ່ກໍເຮັດ. ເອີ ເຈົ້າຂອງກັນແລ້ວນີ້ເນາະ. ຂັນນີ້ເດ້ ຕາເບິ່ງ ເອີ ພີ່ນ້ອງເອີຍເນາະ ຄືຊິຕົກຂັນນີ້ຕາເບິ່ງເນາະ. ຂັນລົມມັນຍາອັນນີ້ ເນາະ. ເອີ ໂຕນີ້ມັນຫຼຸດເນາະ ຂັນນີ້ ເປັນຂັນທີສີ່ ທີຫ້າເນາະ. ເອົາເຊືອກຄຶງໄວ້ກໍລິດໄດ້ຢູ່ດອກ. ເອີ ມັດຫິງເຂົາເນາະ ພິການເລີຍ. ຕົກຖຽງຢູ່ນີ້ພິການເລີຍນີ້ນະ. ເບິ່ງເພື່ອເປັນອຸທາຫອນເດີພີ່ນ້ອງ. ຖຽງມັນລ່ອນ ຄັນໄດ ມັນຖອນ ມັນຖອນອອກຫັ້ນນະ ຕະປູຖອນບໍ່? ຄວາມມັກງ່າຍ. ເອົ້າ ເພິ່ນບໍ່ໄດ້ຢູ່ເດ້ ມັນເປັນ ບໍ່ໄດ້ຢູ່ ກໍເຈົ້າທ່ຽວຂຶ້ນທ່ຽວລົງ ທີ່ເຈົ້າເອົາເຂົ້າແມ່ນຫັ້ນ ຕົກຖຽງເດ້ ເລີຍວ່າພິການເລີຍດຽວນີ້. ໂອ້ ໄປໆ ຜູ້ ມື້ນີ້ຍັງຫຼາຍຊ້ຳ. ໂອ້ຍ ຜູ້ ແມ່ນເບິດທີບ ຊິຮອດໃສແລ້ວມື້ນີ້? ຕາຍ ລະວາດອີກສອງເທື່ອຜູ້ຊິແລ້ວ. ນີ້ ເອີ ຫາກັນມາ ປາດ ເຂົ້າຍັງຫຼາຍດີອັນນີ້. ກ່ອຍບໍ່ແລະເຂົ້າກັນເນາະ. ກ່ອຍໄປແລ້ວ. ຮະ? ຈັກວ່າປາແດກນຳເຮືອນ ຊົມຊ້ຳປາແດກ. ໂທ ໃຊ້ໂທລະສັບຢູ່ເຮືອນພຸ້ນ ໂທລະສັບເຄື່ອງນັ້ນບໍ່ໄດ້ເອົາມາ ລູກສາວໄປໂຮງຮຽນເຂົາປະແມ່ນຫາ. ລົດມາທາງໃດ ລົດຄືວ່າ ບໍ່ໄດ້ຈັກຜູ້ຈອດແມ່ນນະ ຕາຍເວີນຍ່າງມາກະບືນຂີ້ຕົມມານຳທາງ ວ່າງ່າຍ. ມາທາງມືໄດ້. ເອີ ລົດເສັງດີກໍໄຕ່ຄັນລົງມາກົກຂາວ ຫາກແຕ່ວ່າລົງທາງມາພີ້ນະ ລົງຫ້ວຍ ຫ້ວຍກໍໄດ້ຢູ່ ຂາເທຍຈົນແປນ ຫາກແຕ່ວ່າເຮົາຄ່ອຍອັນຢຽບເບຣກຕືດໆລົງມາແລ້ວ. ບໍ່ຈັກແລ້ວ ເດັກໜຶ່ງຕືດໆລະ ປະມີນ ມາຄຳບາງນີ້ກໍອອກມານີ້ແລ້ວນີ້ ປະມີນຖຽງແລ້ວພຸ້ນ ພາກັນຍ່າງມາ ຍ່າງມາກະຂີ້ຕົມເດ້ທາງ. ໂອ້ຍ ພີ່ເອົານາຍດີພີ່. ຮະ? ລົງໄຮ່ນາມັນຊິໄດ້ ບໍ່ ນັ້ນຂີ້ທາງມາໄດ໋. ເຂົ້າຖຽງອີ່ດີພີ່ເລີດ ນີ້ເຮົາຂ້າງ ນີ້ຫຼາຍດີ ໄປ ມາກັນຍາວເລີຍພີ່ນ້ອງເອີຍ. ເອົາຜັກຂຶ້ນພຽງກ່ອນ ເອົາຊື້ຜັກມາ ໄດ້ຜັກ ແລ້ວກໍໝາກຖົ່ວ ຜັກຫອມ ຜັກບົ່ວ ຜັກເສີມ ຜັກຫຍັງນີ້ນະ ກັບໝາກຖົ່ວ ຖຽງເພິ່ນ ນີ້ແຫຼະ ເພິ່ນຫາໝູ່ຫາພວກມາມື້ນີ້ກໍຊິເປັນນີ້ແຫຼະ ຄືຊິແມ່ນເປັດເນາະ ເປັດໄກ່ຈັບໄວ້ນະ. ໂອໂປ້ ຄືບໍ່ລົງກ່ຽວເຂົ້າ? ອີເພິ່ງ ເອົາອີເພິ່ງຢູ່. ໂອ້ ເບິ່ງຖຽງເພິ່ນກໍ ເອີຍ ແທ້ອັນນີ້ ເອົາໄວ້ກ່ອນ. ເດີ ແມ່ໄກ່ກໍຜູກມັດກັນຢູ່ ຄືຊິແມ່ນເທົ່ານີ້ແຫຼະມື້ນີ້. ໄປກ່ຽວເຂົ້າກ່ອນຊະພີ່ນ້ອງເອີຍ ມື້ນີ້ດຽວຊິອັນຖ່າຍໄປເລື້ອຍໆເນາະ ເບິ່ງວິຖີຊີວິດທາງຊາວລາວເຮົາ ວ່າການທີ່ລົງແຂກ ຫຼືວ່າຫາກັນລະຫວ່າງນີ້ ຊິຍັງສາມັກຄີກັນຄືເກົ່າບໍ່? ແຕ່ພໍ່ແຕ່ແມ່ເພິ່ນກໍຍັງຄືເກົ່າຢູ່ ແຕ່ວ່າຕອນນີ້ກໍຍັງບໍ່ຮູ້ເນາະ ບາງເທື່ອເພິ່ນຊິປ່ຽນແປງໄປກໍມີ. ດຽວຊິອັບເດດໄປເລື້ອຍໆ ພີ່ນ້ອງເອີຍ. ເວລານີ້ກໍທ່ຽງແລ້ວພີ່ນ້ອງ ລົງມານຳອັນເພິ່ນຂຶ້ນໄປກິນເຂົ້າທ່ຽງກ່ອນ. ຜູ້ຄົນມາຄືນີ້ກໍປະມານ 20 ກວ່າຄົນເນາະ. ໂອ້ ເຮັດຢູ່ເຮັດກິນແລ້ວແລ້ວ ລາບເປັດລາບໄກ່ ຂຶ້ນມານຳເພິ່ນກ່ອນ. ໄປເດີ ໄປເດີ ກິນເຂົ້າ ກິນເຂົ້າ ໄປ ໄປ ຂຶ້ນ. ຫຼາຍຄົນຢູ່ພີ່ນ້ອງ ປະມານ 20 ກວ່າຄົນເດ້ ມີແຕ່ພີ່ແຕ່ນ້ອງເນາະ ມາຫາລາວານ ຍັງຄືເກົ່າຢູ່ພີ່ນ້ອງເອີຍ. ຮີດຄອງປະເພນີເຮົາ ພໍ່ແຕ່ແມ່ເພິ່ນກໍຫາກັນເນາະ ອັນນີ້ຫາກັນວ່າເກືອບແລ້ວເດ້ພີ່ນ້ອງເອີຍ. ໂອ້ ຫຼາຍເຕີບເດ້. ໂອ້ ຢູ່ຖຽງພຸ້ນ ແຕ່ຢູ່ຖຽງພຸ້ນ ກ່ຽວລົງມາຮອດພີ້. ນີ້ ນີ້ ທາງນີ້ກໍໄດ້ ທາງນີ້ຜູ້ຊາຍ ທາງນີ້ ທາງນີ້ຜູ້ຊາຍ. ຖືວ່າສົມຄວນ ຖືວ່າແຕ່ພໍ່ແຕ່ແມ່ເຮົາກໍຍັງຮັກສາແມ່ນຢູ່ເນາະ ນ້ຳໃຈຊະ ນ້ຳໃຈສາມັກຄີກັນ ຊ່ອຍເຫຼືອກັນ 20 ກວ່າຄົນນະ. ບັດນີ້ກະໃຫຍ່ກະລົງກ່ຽວຊ່ອຍເພິ່ນໜ້ອຍໜຶ່ງ ແລ້ວກະລົງຂຶ້ນ ຂຶ້ນໄປເຮັດຢູ່ເຮັດກິນ ລາບເປັດລາບໄກ່ ບັດນີ້ ໄປ FC ພີ່ນ້ອງເຮົາ ກິນເຂົ້ານຳກັນ ກິນເຂົ້າທ່ຽງ ທ່ຽງເກືອບບ່າຍເລີຍພີ່ນ້ອງເອີຍ. ພໍດີແຊບນະ ກຳລັງຫິວໆເນາະ ລົງມາຫ້ອງເພິ່ນຂຶ້ນໄປກິນເຂົ້າ. ອັນນີ້ທັງຜູ້ຍິງທາງນີ້ກະ 10 ກວ່າຄົນ ຜູ້ຊາຍນີ້ກະປະມານ 10 ກວ່າຄົນ. ມາຮອດຖຽງ ຍໍເຂົ້າ ພີ່ນ້ອງເອີຍເນາະ. ຕອນນີ້ກໍມາກິນເຂົ້າຕອນທ່ຽງ ພີ່ນ້ອງເອີຍ. ກໍ 20 ກວ່າຄົນເນາະ 20 ປາຍ. ຄູ່ກັນນະບໍ່? ໝ່ອງນີ້ຄືບໍ່ມີ? ເອົາລາບບໍ່ມີບໍ່? ເອົາເຂົ້າໃນກະເປົາຮະ. ຈົກເອົາເອງໂລດຕິ ບໍລິການເອງໂລດເຂົ້າລະບໍ່? ແກງມາແດ່ ແກງມາແດ່ ກິນ ກິນ. ບໍລິການເອງເລີຍເຂົ້າ. ກິນຫຼາຍຈົກຫຼາຍບໍ່? ເອີ ກິນສຸດແລ້ວຈົກເອົາ. ເດີ ຍັງຢູ່. ຄັນລາບຄັນແກງນີ້ສະໝ້ອຍເດີ ບໍ່ມີບໍ່? ໝົດແລ້ວ. ບາງສົ່ງຫຼາຍໆ ມັນຍັງຄືໃຫ້ແຕ່ສົ່ງຫຼາຍໆນະ. ພັນກັນເອງ ຈອກກໍມີບໍ່? ມາແດ່ ໃຫ້ລາວຢາຍກັນເອງ. ແລ້ວຢູ່ບໍ່ ຝັ່ງທາງນັ້ນ ທາງຜູ້ຊາຍເພິ່ນໄປກ່ຽວ ຍັງຄືເກົ່າ. ວ່າດອກເອີຍເນາະ ບໍ່ຕ້ອງຫ່ວງວ່າຍັງຄືເກົ່າຕິ. ເອົາຂຶ້ນໄປລ້າງຈະໄດ້ ມັນໄກ ນ້ຳແຂງກໍບໍ່ມີດອກ. ນ້ຳແຂງນັ້ນໃສ່ທາງນັ້ນນີ້ ໃສ່ໃຜ? ທາງພັນລະຍາເພິ່ນຫັ້ນເນາະ. ບໍ່ ມັນເບິ່ງໂລດ ແບ່ງໃສ່ກັນນຳມັນນະ. ແບ່ງໃສ່ ໃສ່ທາງໃດຍັງ? ທາງຜູ້ຊາຍໝ່ອງໜ້ອຍເດ້ ທາງໝ່ອງ ຍັງຢູ່ເດ້. ເອົາໝ່ອງເດ້ ແບ່ງໄປແດ່ເດີ ແບ່ງໄປທາງຫຼັງພຸ້ນແດ່ເດີ ແບ່ງກັນ. ເອົາໄປລ້າງໄວ້ເດີ ເຮົາຈະພາບກິນນຳຫຼັງ ພາບກິນນຳຫຼັງ ເອີ ດຽວເບິ່ງຢູ່ນີ້ ເມຍຮ້າຍເດ້ ບອກໃຫ້ ກັບມານຳ ເຕົ່າເຂົາລະແລງ ບໍ່ເບິດດອກ ບໍ່ເບິດດອກ ເຊີຍເດ້ ເຊີຍເດ້ ກັບບໍ່ເວົ້າບໍ່ໄດ້ກິນເແລ້ວ ເຮີ້ຍ 3 ໂມງກວ່າແລ້ວ ເມືອນຳຫຼາຍ ຫຼັງຈາກກິນເຂົ້າທ່ຽງແລ້ວກໍເພິ່ນກໍເມືອນຳ ຍັງແຕ່ພີ່ນ້ອງໃກ້ຊິດກັນເລັກນ້ອຍຊ່ອຍກັນ. ດຽວອີກຈັກໜ້ອຍພີ່ນ້ອງເອີຍ ເຮືອນທາງບ້ານເຮົາມັນກະໄກ ດຽວກ່ຽວອີກຈັກໜ້ອຍເຮົາກໍຈະໄດ້ເມືອ. ແລ້ວກໍເວົ້າຊັ້ນແຫຼະ. ໂອ້ຍ.